ສອງຄົນ ລວມ 7,000 ຄູຈຳນວນ 24 ຄົນ ສຳເລັດການຝຶກຮົມສອນທາງອອນລາຍ ແລະ ເຊິ່ງໜ້າໂດຍຂ່າວການແຈ້ງການ. ໃນວັນທີ 1 ກັນຍາເນາະ 2022 ເປັນຕົ້ນມາ ແຕ່ວ່າກໍໄດ້ເປີດເປັນທາງການເນາະ. ສະນັ້ນ ມື້ນີ້ ໂຮງຮຽນປະຖົມສຶກສາສົມບູນໄຊ ສະບາຍດີຕອນເຊົ້າ. ກ່ອນອື່ນຂໍຮຽນທາງທ່ານ ບຸນທັນ ວິນຍະວົງເນາະ ອຳນວຍການໂຮງຮຽນປະຖົມສົມບູນສາທິດ, ຮຽນຜູ້ຮອງອຳນວຍການ ແລະກະຄູອາຈານ ຕະຫຼອດຮອດຜູ້ປົກຄອງ ແລະ ຫຼານນ້ອຍນັກຮຽນທຸກຄົນທີ່ມີມາໃນມື້ນີ້ເນາະ. ຖືວ່າມື້ນີ້ກໍເປັນວາລະໜຶ່ງ ຊຶ່ງເປັນວາລະທີ່ສຳຄັນຢູ່ໃນຂົງເຂດວຽກງານການສຶກສາເຮົາ. ມື້ນີ້ເປັນວັນຄູ ເພາະວ່າການທີ່ເຮັດໜ້າທີ່ການສຶກສາຄືການສ້າງຊັບພະຍາກອນມະນຸດຂອງພວກເຮົາ ນັ້ນ ຜູ້ທີ່ເຮັດໜ້າທີ່ຕົ້ນຕໍຄືນາຍຄູ. ຈັ່ງຊັ້ນ ເນື່ອງໃນໂອກາດວັນຄູໃນວັນນີ້ເນາະ ຂ້າພະເຈົ້າຈະຂໍກ່າວ ໜຶ່ງ ມາເວົ້າເຖິງຄຳວ່າຄູ, ສອງ ການເຮັດໜ້າທີ່ຂອງຄູ. ຈັ່ງຊັ້ນ ຢູ່ໃນຄວາມໝາຍຂອງຄຳວ່າຄູຂອງພວກເຮົານີ້ເນາະ ຊຶ່ງພວກເຮົາມີຫຼາຍຄວາມໝາຍກວ່າກັບຂົງເຂດວຽກງານອື່ນໆ ເຊັ່ນວ່າ ຄູແມ່ນນັກວິສະວະກອນແຫ່ງດວງວິນຍານ, ຄູແມ່ນພໍ່ແມ່ຜູ້ທີສອງ, ຄູແມ່ນຜູ້ນຳພາ ນຳຄວາມຮູ້ໄປສູ່ເນາະ ທີ່ທັງໝົດທັງມວນນີ້ຄື ຄູນີ້ຄືຜູ້ຮູ້ ແລະກະຜູ້ໃຫ້ ແລະເປັນຜູ້ສ້າງດວງວິນຍານຂອງມະນຸດ ໃຫ້ມີຄວາມຈະເລີນຊີວິດໄດ້. ຈັ່ງຊັ້ນ ຢູ່ໃນນີ້ທີ່ຄູໄດ້ຮັບນາມມະຍົດວ່າ ຄູແມ່ນຄົນຂອງພັກ ນັ້ນກໍເພາະວ່າຄູເປັນຜູ້ສ້າງຊັບພະຍາກອນມະນຸດ ຊຶ່ງເປັນຊັບພະຍາກອນທີ່ມີຄຸນຄ່າທີ່ສຸດໃນການພັດທະນາເສດຖະກິດສັງຄົມ. ປະເທດຊາດບ້ານເມືອງຂອງພວກເຮົາຈະຈະເລີນຮຸ່ງເຮືອງໄດ້ ກໍຕໍ່ເມື່ອພວກເຮົາມີຊັບພະຍາກອນມະນຸດທີ່ເຂັ້ມແຂງ. ຈັ່ງຊັ້ນ ໜ້າທີ່ຂອງຄູຄືສ້າງຊັບພະຍາກອນມະນຸດ. ທັງນັ້ນທັງນີ້ເນາະ ມີແຕ່ຄູຜູ້ດຽວທີ່ຈະສ້າງກໍບໍ່ໄດ້ ເພາະວ່າພໍ່ແມ່ນີ້ເປັນຄູຜູ້ທຳອິດຂອງລູກ. ລູກເກີດມາໄດ້ຮັບການອົບຮົມບົ່ງສອນຈາກພໍ່ແມ່ ຖືວ່າພໍ່ແມ່ນີ້ເປັນການຖ່າຍທອດ ທັງຈິດວິນຍານທັງໝົດນີ້ແຫຼະ ທີ່ລູກເກີດມາແມ່ນໄດ້ຮັບອາຍອຸ່ນຈາກພໍ່ແມ່ ນັບແຕ່ການໂອບກອດ ການສຳຜັດຕ່າງໆ ຊຶ່ງທັງໝົດທັງມວນນີ້ລ້ວນແລ້ວແຕ່ເປັນການປູກຈິດສຳນຶກໃຫ້ລູກຂອງເຮົາໄປສູ່ກາຍເປັນຜູ້ໃຫຍ່ທີ່ສົມບູນ. ຈາກນັ້ນ ຄູຂອງພວກເຮົາທີ່ວ່າເປັນພໍ່ແມ່ຜູ້ທີສອງນີ້ ເປັນຜູ້ທີ່ສານຕໍ່ເມື່ອລູກພວກທ່ານມີອາຍຸຄົບ 6 ປີເຂົ້າມາໂຮງຮຽນນີ້ ແມ່ນພວກເຮົາຈະໄດ້ສານຕໍ່ພັດທະນາການທີ່ເດັກໄດ້ຖືກອົບຮົມອົບສອນມາແຕ່ຄອບຄົວເນາະ. ຈັ່ງຊັ້ນ ທັງຄອບຄົວ ແລະ ຄູ ລ້ວນແລ້ວແຕ່ເປັນຜູ້ໃຫ້ຄວາມຮູ້ ເປັນຜູ້ສ້າງຈິດວິນຍານ ແລ້ວກໍເປັນຜູ້ທີ່ອົບຮົມບົ່ງສອນໃຫ້ເຂົາເຈົ້າກາຍເປັນຜູ້ໃຫຍ່ທີ່ສົມບູນ. ຈັ່ງຊັ້ນມາຮອດວາລະນີ້ຖືວ່າເປັນວັນສຳຄັນ ຂອງວັນຄູເນາະ. ຢູ່ໃນນີ້ຈັກໜ່ອຍພວກເຮົາຈະໄດ້ຟັງປະຫວັດຂອງຄູລາວ ນັ້ນຄືຜູ້ທີ່ນຳເອົາຄວາມຄິດທີ່ເວົ້າເລື່ອງການສ້າງຊັບພະຍາກອນມະນຸດ ນັ້ນຄືຜູ້ທີ່ເປັນຄູເນາະ ເຊັ່ນວ່າປະຫວັດຂອງນາຍຄູຄຳ. ແລ້ວປະຫວັດຂອງນາຍຄູຄຳນີ້ຈະເປັນການປູກຈິດສຳນຶກໃຫ້ນາຍຄູເຮົາຄືກັນວ່າ ພວກເຮົາຈະກ້າວເດີນຕາມເສັ້ນທາງຂອງນາຍຄູຄຳທີ່ຕໍ່ສູ້ຈົນເຮັດໃຫ້ມີວັນຄູໃນວັນນີ້. ຈັ່ງຊັ້ນ ຢູ່ໃນນີ້ ຂ້າພະເຈົ້າເອງໃນນາມຕາງໜ້າຄະນະນຳຄະນະສຶກສາສາດເນາະ ແລະ ເປັນຮອງຄະນະບໍດີຜູ້ຊີ້ນຳໂຮງຮຽນນີ້ ຂ້າພະເຈົ້າເອງມີຄວາມຄິດທີ່ເວົ້າເລື່ອງການສ້າງຊັບພະຍາກອນມະນຸດເນາະ ເວົ້າເລື່ອງຄວາມຮັບຜິດຊອບຂອງຄູ. ຂ້າພະເຈົ້າໄດ້ລົງມາໃກ້ຊິດຕິດແທດ ຢ່າງທີ່ທາງອຳນວຍການເພິ່ນໄດ້ວ່າໄປເນາະ ວ່າພວກເຮົາສ້າງທີມງານ ເອີ້ນວ່າທີມງານເປັນຍາຈິດ ເປັນທີມງານທີ່ອາສາ ອາສາທີ່ເຮັດດ້ວຍໃຈ. ເພື່ອຫຍັງ? ເພື່ອມາຊ່ວຍໂຮງຮຽນ ເພາະຄືທາງອຳນວຍການໂຮງຮຽນເພິ່ນສະເໜີໄປແລ້ວວ່າ ພວກເຮົາຮັບນັກຮຽນເກີນຄາດໝາຍ ຫຼືວ່າຕາມບົດບາດ ແລະ ໜ້າທີ່ຂອງນາຍຄູນີ້ ປະມານ 35 ຄົນຕໍ່ຫ້ອງ, ແຕ່ໂຮງຮຽນສາທິດຂອງພວກເຮົານີ້ 68 ກໍມີບາງຫ້ອງ. ຄືວ່າພວກເຮົາເຮັດໜ້າທີ່ທົບສອງເທື່ອຂອງໜ້າທີ່ຂອງຄູທີ່ຈະຮັບຜິດຊອບນັກຮຽນ. ຈັ່ງຊັ້ນກໍເລີຍວ່າ ເພື່ອທີ່ເຮັດໃຫ້ຄຸນນະພາບຂອງການສຶກສາ ເພື່ອເຮັດໃຫ້ລູກຫຼານຂອງພວກທ່ານໄດ້ຮັບການສຶກສາທີ່ດີນັ້ນ ໃນນາມສ່ວນຕົວຂ້າພະເຈົ້າຕັ້ງທີມງານປັນຍາຈິດເພື່ອມາຊ່ວຍ. ຄືກິດຈະກຳຕອນນີ້ພວກເຮົາເລີ່ມກິດຈະກຳເພື່ອເປັນການສ້າງ ໜຶ່ງ ພວກເຮົາຈະເນັ້ນທັກສະການກ້າສະແດງອອກ, ສອງ ເວົ້າເລື່ອງການປູກຈິດສຳນຶກໃນການຮັກຕົ້ນກຳເນີດຂອງຕົວເອງ, ສາມ ການວາງແຜນອະນາຄົດ. ຈັ່ງໃດພໍ່ແມ່ບາງຄົນຊິວ່າ ໂອ້ຍ ຄືມາເວົ້າອັນໄວແທ້. ທີ່ຈິງແລ້ວພວກທ່ານຢ່າລືມວ່າ ພັດທະນາການການປູກຝັງໃນໄວເດັກມີຜົນຕໍ່ພັດທະນາການໃນໄວຜູ້ໃຫຍ່. ບໍ່ແມ່ນໃຫຍ່ແລ້ວພວກເຮົາຈັ່ງຊິໄປສ້າງ ມັນເກີນ ເພາະວ່າການຮັບຮູ້ຂອງເດັກ ຄືນັບແຕ່ເກີດມາເນາະ ສະໝອງສ່ວນໜ້າມັນເລີ່ມສ້າງພາຍຫຼັງທີ່ເກີດມາແລ້ວ ແລະ ພັດທະນາການມັນຈະຮັບເອົາຂໍ້ມູນຕ່າງໆ. ເພາະສະນັ້ນ ການທີ່ເຮົາໃຫ້ການສຶກສາອົບຮົມ ຫຼືວ່າສັ່ງສອນລູກ ມັນຕ້ອງເລີ່ມຕົ້ນຕັ້ງແຕ່ລູກເຮົາຮູ້ຈັກຄວາມ. ເມື່ອຮອດ 18 ປີ ຖືວ່າມັນຈະນຳເອົາຄວາມຮູ້ ແລະ ປະສົບການທີ່ມັນໄດ້ເກັບມາຫັ້ນໄປຜັນຂະຫຍາຍ. ບໍ່ແມ່ນວ່າ ໂອ້ຍ ໃຫຍ່ 18 ປີແລ້ວຈັ່ງມາສອນ. ຈັ່ງຊັ້ນ ຢູ່ໃນໂຮງຮຽນປະຖົມເຮົານີ້ ຈຶ່ງມີຄວາມສຳຄັນທີ່ສຸດໃນການໃຫ້ການສຶກສາອົບຮົມ ເພາະມັນເປັນການປູກຈິດສຳນຶກໃຫ້ລູກຫຼານ. ຈັ່ງຊັ້ນ ມາຮອດໂອກາດນີ້ ຂ້າພະເຈົ້າມີໂອກາດທີ່ມາຢືນຕໍ່ໜ້າຜູ້ປົກຄອງນັກຮຽນທັງຫຼາຍເນາະ. ຂ້າພະເຈົ້າຂໍນຳເອົາແນວທາງໃໝ່ ຊຶ່ງເປັນການຕົກລົງກັບໂຮງຮຽນພວກເຮົາ ກັບທີມງານປັນຍາຈິດນັ້ນ ພວກເຮົາຈະມີກິດຈະກຳສົ່ງເສີມ ຢ່າງທີ່ຂ້າພະເຈົ້າວ່າ ສົ່ງເສີມການກ້າສະແດງອອກ, ທັກສະການກ້າສະແດງອອກ ແລະ ກະປູກຈິດສຳນຶກໃຫ້ຮູ້ຈັກຕົ້ນກຳເນີດຂອງຕົວເອງ. ສາມ ການວາງແຜນອະນາຄົດ ນີ້ເປັນການປູກຈິດສຳນຶກທີ່ພວກເຮົາຈະເຮັດ ແລະ ຕໍ່ໄປນີ້ເນາະ ຖືວ່າຈາກນີ້ໄປແມ່ນພວກເຮົາຊິໄດ້ເຊີນຜູ້ປົກຄອງມາຮ່ວມກິດຈະກຳນຳ. ເຮົາຈະນັດຕອນທ່ຽງຫຼືຫຍັງ ເປັນການຮ່ວມມືກັນ ເພາະວ່າຢາກເຮັດໃຫ້ລູກຫຼານຂອງພວກເຮົາກາຍເປັນຜູ້ໃຫຍ່ທີ່ສົມບູນ. ສິ່ງທີ່ພວກເຮົາຈະຫຼີກລ່ຽງບໍ່ໄດ້ ນັ້ນຄືການຮ່ວມມືລະຫວ່າງຄູກັບຜູ້ປົກຄອງ ໃຫ້ເຂົ້າໃຈແນວທາງອັນດຽວກັນ. ອັນນີ້ຄືໜ້າທີ່ຫຼັກ. ດັ່ງຊັ້ນ ໃນໂອກາດວັນຄູມື້ນີ້ ຂ້າພະເຈົ້າຫວັງວ່າແນວຄວາມຄິດທີ່ຂ້າພະເຈົ້າເວົ້າ ກໍຄືອອກມາຈາກໃຈຈິງ ທີ່ຂໍອະນຸຍາດໂມ້ໜ້ອຍໜຶ່ງເນາະ. ປະສົບການນະ ເປັນຄູຂອງຂ້າພະເຈົ້າມາຮອດມື້ນີ້ແມ່ນ 44 ປີແລ້ວເນາະ. ຂ້າພະເຈົ້າເລີ່ມເປັນນາຍຄູແຕ່ອາຍຸ 15 ປີ ແລ້ວຜ່ານໂຮງຮຽນສ້າງຄູຕັ້ງແຕ່ຊັ້ນຕົ້ນ, ຊັ້ນກາງ, ຊັ້ນສູງ, ປະລິນຍາໂທ, ປະລິນຍາເອກ, ສາຍຄູທັງນັ້ນ. ເລື່ອງຈິດວິນຍານ ຂອງຄວາມເປັນຄູ ກໍຄືຂ້າພະເຈົ້າຈະເຫັນລູກຫຼານເຮົາທີ່ຂາດຄຸນນະພາບ ຫຼືວ່າເປັນຜູ້ທີ່ຍັງບໍ່ຮູ້ຈັກອີ່ຫຍັງບໍ່ໄດ້ ຂ້າພະເຈົ້າກໍໄດ້ທຸ່ມເທເພື່ອເຮັດໃຫ້ລູກຫຼານຂອງທ່ານ ແລະ ຂ້າພະເຈົ້າກໍຢ້ຳສະເໝີໃຫ້ແມ່ຄູທີ່ຂ້າພະເຈົ້າຮັບຜິດຊອບວ່າ ພວກເຮົາຢາກຮູ້ວ່າຄວາມກ້າວໜ້າຂອງຄວາມເປັນຄູເຮົານີ້ ຂ້າພະເຈົ້າຈະບໍ່ຖາມວ່າທ່ານໄດ້ເຮັດຫຍັງ, ຂ້າພະເຈົ້າຈະໄປຖາມວ່ານັກຮຽນຂອງທ່ານຫັ້ນໄປຮອດໃສແລ້ວ, ປະສົບຜົນສຳເລັດ, ເຂົາເຄີຍກັບຄືນມາຫາພວກທ່ານບໍ່? ນັ້ນ ຂ້າພະເຈົ້າຢ້ຳວ່າ ລາງວັນຂອງຄູຄືຜົນສຳເລັດຂອງນັກຮຽນ. ບໍ່ໃຫ້ພູມໃຈ ຂ້ອຍເປັນນາຍຄູຈົບເອກຈົບໂທ ຂ້ອຍໄດ້ 10 ປີ 20 ປີ 50 ປີ ບໍ່ກ່ຽວ, ກ່ຽວວ່າເຮົາເຮັດຫຍັງໄດ້, ນັກຮຽນເຮົາຄືໃຜ. ອັນນີ້ແມ່ນຈະເປັນການຕອບໂຈດ. ຕໍ່ໄປກະຮຽກຮ້ອງໃຫ້ຜູ້ປົກຄອງຕິດຕາມ. ຕອນນີ້ພວກເຮົາຍັງເອົາກິດຈະກຳຂອງໂຮງຮຽນນີ້ເຂົ້າໄປຢູ່ໃນການເຄື່ອນໄຫວຂອງຊ່ອງຢູທູບປັນຍາຈິດຂອງພວກເຮົາ. ເມື່ອໃດທີ່ພວກເຮົາມີລາຍການທີ່ ກໍພະຍາຍາມຊິສ້າງລາຍການໃຫ້ໂຮງຮຽນນີ້ ແລະ ຜູ້ປົກຄອງຈະມີໂອກາດໄດ້ໄປຕິດຕາມການເຄື່ອນໄຫວລູກຂອງທ່ານຢູ່ທີ່ນັ້ນ. ແຕ່ຕອນນີ້ຂໍຝາກໄວ້ນັ້ນຄືໄປຕິດຕາມຢູ່ໃນຊ່ອງປັນຍາຈິດກ່ອນເນາະ ແລະ ຂ້າພະເຈົ້າຂໍມາວັນນີ້ເນາະ ເນື່ອງໃນໂອກາດວັນຄູ ຂໍໃຫ້ທຸກຄົນທີ່ຢູ່ທີ່ນີ້ ທັງຜູ້ປົກຄອງ ໃຫ້ວ່າພວກເຮົາກໍເປັນຄູທີ່ສິດສອນລູກ ທີ່ສ້າງຊັບພະຍາກອນມະນຸດ ແລ້ວຢ້ຳຄືນຄືວ່າຊັບພະຍາກອນມະນຸດຈະເຂັ້ມແຂງກໍຕໍ່ເມື່ອພວກເຮົາເປັນຜູ້ໃຫຍ່ທີ່ສ້າງເຂົາ. ນັ້ນຄືຫຼັກອາຊີບຄູ. ຕໍ່ໄປນີ້ພວກເຮົາກໍຈະໄດ້ຝຶກອົບຮົມໃຫ້ຜູ້ປົກຄອງອີກ ກ່ຽວກັບ ໜຶ່ງ ພັດທະນາການຂອງເດັກ, ສອງ ວິທີການສຶກສາອົບຮົມ. ຜູ້ປົກຄອງເຮົາກໍຈະໄດ້ມາສຶກສາຮ່ວມກັນ ເພື່ອທີ່ຈະປະຕິບັດໃນການເຮັດໜ້າທີ່ການສ້າງຊັບພະຍາກອນມະນຸດຂອງເຮົາໃຫ້ເຂັ້ມແຂງເນາະ. ຈັ່ງຊັ້ນ ເນື່ອງໃນໂອກາດວັນຄູນີ້ ຂ້າພະເຈົ້າຈຶ່ງຝາກຄວາມຫວັງໃຫ້ຄູຢູ່ທີ່ນີ້ ລວມທັງຜູ້ປົກຄອງວ່າ ເຮັດຈັ່ງໃດລູກຫຼານຂອງພວກເຮົາຢູ່ທີ່ນີ້ຈະກາຍເປັນຜູ້ໃຫຍ່ທີ່ສົມບູນ ທີ່ເປັນຜູ້ນຳ ຈະເປັນຜູ້ກ້າວເປັນຜູ້ໃຫຍ່ທີ່ສົມບູນໃນວັນໜ້າ ແມ່ນພວກເຮົາຕ້ອງຮ່ວມແຮງຮ່ວມໃຈກັນ. ຂໍອວຍພອນໃຫ້ຄູທຸກຄົນຈົ່ງປະຕິບັດໜ້າທີ່ດ້ວຍຄວາມຮັກອາຊີບ ແລະ ສ້າງສາຊັບພະຍາກອນມະນຸດຂອງພວກເຮົາໃຫ້ເຂັ້ມແຂງ, ປະຕິບັດໜ້າທີ່ໃຫ້ປະສົບຜົນສຳເລັດ. ຂໍໃຫ້ທ່ານທຸກໆທ່ານທີ່ມາທີ່ນີ້ຈົ່ງມີສຸຂະພາບເຂັ້ມແຂງ, ປາສະຈາກໂລກໄພໄຂ້ເຈັບ, ມີກຳລັງກາຍທີ່ເຂັ້ມແຂງ, ກຳລັງໃຈທີ່ແຂງກ້າ, ນຳພາການພັດທະນາສ້າງສາລູກຫຼານຂອງພວກເຮົາໃຫ້ໄປສູ່ຄວາມເປັນຜູ້ໃຫຍ່ທີ່ສົມບູນໃນອະນາຄົດ. ຂໍຂອບໃຈ. ເຂົ້າໃນວຽກງານການສຶກສາ. ອີງຕາມການສະເໜີຂອງຜູ້ອຳນວຍການໂຮງຮຽນປະຖົມສົມບູນສາທິດ ຄັ້ງວັນທີ 30 ເດືອນ 9 2022. ອີງຕາມຜົນງານຕົວຈິງຂອງຄູອາຈານໃນການປະຕິບັດຫຼັກສູດການສອນຢູ່ໃນໂຮງຮຽນປະຖົມສົມບູນສາທິດ ສົກຮຽນ 2021-2022. ອີງຕາມການຄົ້ນຄວ້າ ແລະ ນຳສະເໜີຂອງໜ່ວຍງານຈັດຕັ້ງພະນັກງານ, ຫົວໜ້າຫ້ອງການສຶກສາກິລາ ເມືອງໄຊທານີ ຕົກລົງມາດຕາ 01 ຕົກລົງມອບໃບຍ້ອງຍໍຈຳນວນ 24 ໃບ ດັ່ງມີລາຍຊື່ຕິດພັດດັ່ງນີ້. ຂໍອະໄພເນາະ, ຂໍຮຽນເຊີນຄູໝົດທຸກຄົນຂຶ້ນມາຮັບໃບຍ້ອງຍໍ. ຂໍຮຽນເຊີນທ່ານ ປອ ກົງສີ ຈຸລະມະນີ ຮອງຄະນະບໍດີຄະນະສຶກສາສາດ ຂຶ້ນມອບໃບຍ້ອງຍໍໃນຄັ້ງນີ້. ຂໍຮຽນເຊີນ. ຂໍສຽງຕົບມືເປັນຈັງຫວະແດ່. ຊີນຂຶ້ນມາເທິງເວທີເລີຍ. ແລ້ວຕໍ່ໄປຂໍເຊີນຜູ້ການທຸກທ່ານມາເທິງເວທີອີກຄັ້ງໜຶ່ງ ເພື່ອມາຮັບຂອງລາງວັນເນາະ. ສະບາຍດີ, ຫຼານຊື່ວ່າ ປິຍົງ ຄຳມີ ມາຈາກຫ້ອງ 4-3. ມື້ນີ້ຫຼານຈະມາຮ້ອງເພງຊື່ວ່າ ຂໍຂອບໃຈສາວຄູ. ຈະເປັນແນວໃດນັ້ນ ເຊີນທ່ານຮັບຊົມຮັບຟັງໄດ້ເລີຍ. ລີຍຊົມ ພຽນພຳສິດສອນ ຊີ້ນຳກໍ່ສ້າງ ສຶກສາອົບຮົມ ຄູປຽບຈິດວິນຍານສັງຄົມ ທຸກຄົນນິຍົມ ແມ່ພິມຂອງຊາດ. ຂອບໃຈເອື້ອຍຄູ ອ້າຍຄູ ພໍ່ຄູ ແມ່ຄູ ທຸກວັນນີ້ໄດ້ມີຄວາມຮູ້ ຍ້ອນວ່າຄູໄດ້ສ້າງໂອກາດ ຈົດຈຳບຸນຄຸນມາກມາຍຫຼາຍລ້ອນ ບໍ່ເຄີຍປະໝາດ ສົມແລ້ວເປັນແມ່ພິມຂອງຊາດ ມີບົດບາດໃນໃຈສະເໝີ. ຂໍຮ້ອງອວຍພອນໃຫ້ຄູທຸກຄົນເຂັ້ມແຂງແຮງກ້າ ຢູ່ຢັ້ງຢືນຊີວິດກ້າວໜ້າ ສົມປາດຖະໜາແທ້ເດີ. ໂລກໄພໄກແວ່ນ ສົດໃສຍິ້ມເດັ່ນ ທຸກວັນບໍ່ເບື່ອ ຮັກຄູເດີ ໃນໃຈທຸກເມື່ອ ພະຄຸນລົ້ນເຫຼືອ ຂອບໃຈຄູເອີຍ. ຂອບໃຈເອື້ອຍຄູ ອ້າຍຄູ ພໍ່ຄູ ແມ່ຄູ ທຸກວັນນີ້ໄດ້ມີຄວາມຮູ້ ຍ້ອນວ່າຄູໄດ້ສ້າງໂອກາດ ຈົດຈຳບຸນຄຸນມາກມາຍຫຼາຍລ້ອນ ບໍ່ເຄີຍປະໝາດ ສົມແລ້ວເປັນແມ່ພິມຂອງຊາດ ມີບົດບາດໃນໃຈສະເໝີ. ຂໍຮ້ອງອວຍພອນໃຫ້ຄູທຸກຄົນເຂັ້ມແຂງແຮງກ້າ ຢູ່ຢັ້ງຢືນຊີວິດກ້າວໜ້າ ສົມປາດຖະໜາແທ້ເດີ. ໂລກໄພໄກແວ່ນ ສົດໃສຍິ້ມເດັ່ນ ທຸກວັນບໍ່ເບື່ອ ຮັກຄູເດີ ໃນໃຈທຸກເມື່ອ ພະຄຸນລົ້ນເຫຼືອ ຂອບໃຈຄູເອີຍ. ຂໍຂອບໃຈ. ແລະທີ່ຜ່ານໄປນັ້ນກໍຄືການສະແດງເຕັ້ນຈາກນ້ອງໆປະຖົມສາທິດເນາະ, ຈາກນ້ອງໆນັກຮຽນປະຖົມສາທິດ. ເພງທີ່ເພິ່ງຈົບໄປນັ້ນກໍຄືເພງ Chicken Dance ແລະເພງ Baby Shark. ເປັນຈັ່ງໃດ ມ່ວນບໍ່? ແລະຕໍ່ໄປຂໍມອບເວທີ ນ້ອງໆນັ່ງລົງເດີ ຖ່າຍຮູບລວມກັນກ່ອນ. ຂໍເຊີນຜູ້ປົກຄອງທຸກທ່ານຂຶ້ນມາຖ່າຍຮູບລວມນຳພວກເຮົາແດ່. ເຊີນແມ່ຄູໄວໆ. ເຊີນເດີ ເຊີນເດີ. ຫິວເຂົ້າບໍ່ລູກ? ຫິວເຂົ້າບໍ່? ເວົ້າວ່າຫິວ ລະໄວໆເດີ ຜູ້ປົກຄອງເຮົາ. ເຊີນ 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 ທັງຜູ້ປົກຄອງ ຄູອາຈານ. ສີຕ່າງເດີ ສີແດງສ່ວນສີແດງ ສີບົວສ່ວນສີບົວເນາະ. ຕັ້ງສີບົວແມ່ນຕັ້ງຂອງຫ້ອງ 4/2. ນ້ອງໆ 4/2 ຍັງຢູ່ບໍ່? ຂົນຕັ້ງເຂົ້າຫ້ອງຕົວເອງເດີ. ເຈົ້າ ສະບາຍດີ ສະບາຍດີທຸກທ່ານ ແຂກຜູ້ມີກຽດທີ່ມາຮ່ວມໃນງານການສະເຫຼີມສະຫຼອງວັນຄູຢູ່ທີ່ໂຮງຮຽນປະຖົມສົມບູນສາທິດ. ຂ້າພະເຈົ້າໃນນາມທີມງານຂອງປັນຍາຈິດ ຈະມາສະເໜີເລື່ອງລາວກ່ຽວກັບການກໍ່ຕັ້ງທີມງານ ແລະກະການເຄື່ອນໄຫວຂອງທີມງານຂອງພວກເຮົາເນາະ. ທີມງານປັນຍາຈິດຂອງພວກເຮົາຈະມີໂລໂກ້ ຊຶ່ງເປັນເອກະລັກ ທ່ານຈະເຫັນວ່າມີສະໝອງຢູ່ບົນທີ່ຫົວ ມືທີ່ເປັນຮູບຫົວໃຈ ນັ້ນຄືຄວາມໝາຍ. ເອົາ ຫັນຫຼັງຂຶ້ນມາເນາະ ຈະເວົ້າເລື່ອງຄວາມໝາຍຂອງໂລໂກ້ກ່ອນ. ໂລໂກ້ຂອງເຮົາກໍຄື ເຮົາຈະໃຊ້ຄຳທີ່ວ່າເຮົາເຮັດດ້ວຍໃຈ ມືເປັນຮູບກັບຫົວໃຈ ແລະໃຫ້ດ້ວຍຮັກ ຜັກດັນດ້ວຍເຂັ້ມແຂງ ເປັນກຳລັງແຮງເພື່ອສ້າງຊາດ ຄາດຫວັງໃຫ້ລາວກ້າວສູ່ຄວາມສີວິໄລ. ຢູ່ໃນທີມງານນີ້ຕັ້ງຂຶ້ນໂດຍທີ່ປາສະຈາກທຶນສະໜັບສະໜູນ ຈະເອົາຈິດໃຈເປັນຕົວຕັ້ງ. ເປົ້າໝາຍນັ້ນກໍຄືເພື່ອຈະສ້າງຜູ້ທີ່ຈະເປັນຄູໃນອະນາຄົດໃຫ້ຮູ້ວ່າ ການເຮັດໜ້າທີ່ການສຶກສາ ຄືການສ້າງຄົນນີ້ ມັນຕ້ອງເຮັດດ້ວຍໃຈ ແລະກໍໃຊ້ສະໝອງ. ແມ່ນເຮົາຈະພັດທະນາສະໝອງນັ້ນໃຫ້ເຂົ້າໃຈວ່າການຮຽນຮູ້ຄືຜະລິດຕະພັນຂອງ ຄືການເຮັດໜ້າທີ່ຂອງສະໝອງເນາະ. ຈັ່ງຊັ້ນໃສ່ໃຈເລື່ອງພັດທະນາຂອງສະໝອງ ແລະກໍເຮັດດ້ວຍໃຈ. ພວກເຮົາຈະບໍ່ໄດ້ເອົາເງິນມາເປັນຕົວຕັ້ງ. ຈັ່ງຊັ້ນຢູ່ໃນການສ້າງທີມນີ້ ຈຸດປະສົງກໍຄື ໜຶ່ງ ແມ່ນເຮົາຢາກສ້າງຄວາມເຂັ້ມແຂງໃຫ້ຜູ້ທີ່ຈະເປັນຄູ ໃຫ້ເຂົາເຈົ້າໄດ້ໃຊ້ຄວາມຮູ້ຄວາມສາມາດທີ່ເຂົາເຈົ້າມີເພື່ອບໍລິການສັງຄົມ. ຈັ່ງຊັ້ນໃນປີນີ້ພວກເຮົາພິເສດອີກອັນໜຶ່ງ ນັ້ນກໍຄື ເຮົາເຫັນວ່າຫ້ອງຮຽນຢູ່ສາທິດນີ້ແອອັດ ຫ້ອງໜຶ່ງມີປະມານ 65 ຫາ 68 ຄົນຕໍ່ຫ້ອງ. ໝາຍຄວາມວ່ານາຍຄູຢູ່ສາທິດນີ້ຈະເຮັດໜ້າທີ່ເກີນຄາດໝາຍຂອງຄູ ຄູປະຖົມນີ້ 30 ຫາ 35 ຄົນຕໍ່ຫ້ອງ, ແຕ່ພວກເຮົາມີຮອດ 65 ຫາ 68 ຄົນຕໍ່ຫ້ອງ. ຈັ່ງຊັ້ນກໍເລີຍ ຂ້າພະເຈົ້າໃນນາມທີມງານນີ້ກໍແມ່ນສ້າງທີມນີ້ຂຶ້ນເພື່ອມາຊ່ວຍທາງດ້ານຈັດກິດຈະກຳໃຫ້ຄວາມຮູ້ແກ່ນັກຮຽນ. ນັ້ນຄືພວກເຮົາຈະມີການທົດສອບ. ປີນີ້ພວກເຮົາຈະເນັ້ນສ່ວນວ່າກິດຈະກຳເອົາລົງມານີ້ແມ່ນຫຍັງແດ່. ໜຶ່ງ ຝຶກທັກສະການສະແດງອອກ. ສອງ ປູກຈິດສຳນຶກໃຫ້ຮູ້ຕົ້ນກຳເນີດຂອງໂຕເອງ, ຊາດກຳເນີດຂອງໂຕເອງ, ແລ້ວຄິດວາງແຜນໃນອະນາຄົດ. ນັ້ນຄືເຮົາປູກຈິດສຳນຶກຂອງເດັກທີ່ຈະໄດ້ທົດສອບໄປນຳ ໂດຍເອົາກິດຈະກຳທີ່ເຕັ້ນນີ້ມາເປັນການຕໍ່ລອງ ເຮັດໃຫ້ຜູ້ປົກຄອງໄດ້ມີສ່ວນຮ່ວມ. ເພາະຜູ້ປົກຄອງເວລາທີ່ເຂົາມາສົ່ງລູກເຂົາເຕັ້ນ ພວກເຂົາກໍດຶງເຂົ້າມາ ເປີດໂອກາດໃຫ້ພວກເຮົາໄດ້ໂອ້ລົມສົນທະນາແບບເປັນກັນເອງ ໂດຍທີ່ບໍ່ແມ່ນວ່າປະຊຸມທາງການ ຄືເຂົາຈະໄດ້ໂອ້ລົມ. ອັນນີ້ແມ່ນເປົ້າໝາຍສູງສຸດ. ຈັ່ງຊັ້ນຂໍຝາກໃຫ້ທ່ານຜູ້ຊົມທັງຫຼາຍຈົ່ງໄດ້ຕິດຕາມຜົນງານຂອງພວກເຮົາທັງຊ່ອງ YouTube ປັນຍາຈິດ Mental Intelligence, Facebook ທີ່ຂຽນເປັນພາສາອັງກິດ ແຕ່ເປັນຄຳສັບ ສັບເອົາວ່າ ປັນຍາຈິດ ແລ້ວມີ TikTok ກໍຄືກັນ ປັນຍາຈິດ. ພວກເຮົາຈະມີການເຜີຍແຜ່ ຈັ່ງຊັ້ນຕິດຕາມ ຖ້າມີແນວໃດກໍຊ່ວຍກົດໄລກົດແຊ ແລ້ວກໍໃຫ້ຄອມເມັນ ເພື່ອເປັນຂໍ້ຄິດໃນການພັດທະນາທີມງານຂອງພວກເຮົາ ເພື່ອຈະພັດທະນາຊັບພະຍາກອນມະນຸດຕາມຄວາມຫວັງຂອງພວກເຮົາ ຄືຖ້າຊັບພະຍາກອນມະນຸດເຮົາເຂັ້ມແຂງ ປະເທດຊາດກໍຈະຈະເລີນຮຸ່ງເຮືອງ. ຂໍຂອບໃຈຫຼາຍໆ. Thank you very much. ໄດ້ອະທິບາຍໃຫ້ເພິ່ນຟັງໝົດແລ້ວຈ້າ ເວລາຈ້າ ເວົ້າ ດຣ ເວົ້າພາສາອັງກິດເລີຍ ດຣ. If you're interested, please follow and give comment, and I hope we will our student will become good person in the future. I hope that. Because your work is school health. He focus on the school health. And this, I would like to see Lao student is from mental health, ego health, body. Very good. Thank you.